ນມາແລ້ວ ມີຊົງສະໜິບໂຕໜຶ່ງ ບໍ່ໄດ້ສັກຈັກເທື່ອ ມາມື້ນີ້ ຊົງສະໜິບໂຕນັ້ນມັນຫາຍໄປໃສ? ມັນຕ້ອງມີຜູ້ກ້າອອກໄປຕາມຫາຊົງສະໜິບຂອງພໍ່ເຖົ້າໂຊເຟ. ອາຈານ ໃສລະມີດໂກນໜວດ? ກ່ອນທີ່ເຈົ້າຈະໄປກັດກະປູໂຕໃດ ເຈົ້າຕ້ອງຝຶກວິຊາສາກ່ອນ. ອ້າວ ແມ່ມຶງເອີຍ ຜິດຂ້າງເຮີ້ຍ ມີແຕ່ກູຜູ້ດຽວຕະຫວ່ານີ້. ແລະສິ່ງສຳຄັນສຸດຂອງວິຊານີ້ກໍຄືອັນທະ. ສົງໄສບໍ່ມີໃຜຫຼອກລຽນແບບໃດເລີຍເນາະ. ທີ່ມຶງແລ້ວ. ເມື່ອຈິດແຂງ ທຸກຢ່າງທີ່ລາກມາ ກໍສົ່ງຜົນໃຫ້ອົງຄະຊາດໃຫຍ່. ສະຫຼຸບວ່າມັນໂຊຍໃຫຍ່. ອາຈານ ຂ້ອຍພ້ອມຊິອອກໄປໂກນໜວດແລ້ວຫວາ? ມີຄຳສັ່ງຈາກເບື້ອງບົນ ມັນເຖິງເວລາແລ້ວທີ່ເຈົ້າຕ້ອງອອກໄປເຕະການ ຕາມຫາຊົງສະໜິບ ແລະແຜ່ນໜັງປອມ. ບໍ່ໄປໃສໄກດອກ ເອົາແຜ່ນນີ້ລະຫວາ. ມາໃສທ່ານດຳ? ເບິດໂຕ ມຶງມີນ້ຳເຊື້ອເທົ່ານີ້ບໍ? ໂອ້ ລ້າງຫ້າ. ດຳ ມຶງເບິ່ງເດີ ວິທີຕີກອບ ມັນຕ້ອງຕີໃຫ້ຖືກ ຖືກທຸກທີ. ເອົາເລີທຸກທ່ານ ມື້ນີ້ເຮົາມີຂອງດີມານຳສະເໜີ ມັນເປັນຊົງສະໜິບຂອບເພັດຂອບທອງເດີ ຂອງພໍ່ເຖົ້າໂຊຟີ ແລະພໍ່ເຖົ້າແພນເພີດມານຳສະເໜີ. ເຮົາເລີ່ມປະມູນກັນຕັ້ງແຕ່ 2000 ກີບຂຶ້ນໄປເດີ ມີໃຜສົນໃຈແດ່? ອ້າຍ ຂ້ອຍຂໍເກ 20000 ເດີ. ເຈົ້າສົນໃຈເກນຳເຂົາບໍ່? ໜ້າສົນໃຈເດ້ອ້າຍ ແຕ່ວ່າຂ້ອຍມີເງິນຢູ່ 4000 ກີບ. ຄືມາຖືເງິນມາໜ້ອຍແທ້? ຈັບມັນ ຈັບມັນ ມັນດົມ ມັນດົມ ມັນດົມນີ້. ໃຫ້ສຽງພາກໂດຍ ອະດີດໝາບໍ່ແດກສະຕູດິໂອ ມາເປັນຜີບ້າສະຕູດິໂອ. ເດີແຊງ.